ໂອ້ ນີ້ ຂ້າງໃນເພິ່ນເຮັດກິນທຸກຄົນເອີຍ ເປັນອາຫານທີ່ແຊບໆສູ່ຄອບຄົວ. ຄົນຊົນເຜົ່າກະໂດນີ້ ບ້ານເພິ່ນນີ້ ຮູ້ພາສາໄທຫຼາຍກວ່າພາສາລາວ ເພິ່ນເບິ່ງຊ່ອງ 24 ຊ້ຳ. ປາໂທ ເມື່ອໄລ ນີ້ອາຫານຄອບຄົວເພິ່ນໄດ໋. ໂອ້ ສະບາຍດີທຸກຄົນ ສະບາຍດີຍາມຕອນແລງເດີ. ຕອນນີ້ຄົມຢູ່ທີ່ເມືອງສະໝວຍ ແຂວງສາລະວັນເນາະ. ຄົມຈະເລາະຊົນນະບົດທີ່ໃກ້ໆກັບເມືອງສະໝວຍ ແຂວງສາລະວັນໄດ໋. ນີ້ບັນຍາກາດນີ້ອວດໃຫ້ທຸກຄົນໄດ້ຮັບໄດ້ຊົມເນາະ ເບິ່ງສຳຜັດບັນຍາກາດໃກ້ໆເມືອງສະໝວຍທຸກຄົນເອີຍ. ຄົມຈະເລາະ ຍັງມີຫຼາຍບ້ານທີ່ຈະເຂົ້າໄປທາງໜ້າເດ້ເນາະ ແຕ່ວ່າຄົມຢາກອວດອ້ອມຮອບເຂດນີ້ທຸກຄົນ. ເບິ່ງນີ້ ໂອ້ຍ ວິວສຸດຍອດຫຼາຍເນາະ. ມາມື້ນີ້ກໍມາສອງຄົນໄດ໋ ໄປກັບ FM ວິຖີໄທບ້ານເນາະ. ເອົ້າ ເປັນຈັ່ງໃດກັນນັ້ນ ເຮົາຈະເຂົ້າໄປໃນໝູ່ບ້ານເຂົາເຈົ້າຢູ່ຂ້າງໃນພຸ້ນລະເນາະ. ບາງທີວ່າຊິເຂົ້າອັນບ້ານປັນໄຕ ຫຼືວ່າບ້ານພິນ ພິນເບ ພິນເຊບໍນະ. ໄປນຳກັນເລີຍທຸກຄົນ. ໂອ້ ຍັງໃຊ້ແບບຊີວິດແບບດັ້ງເດີມເລີຍທຸກຄົນເນາະ. ກ່ອນຊິໄດ້ເຮືອນແຕ່ລະຫຼັງຢູ່ເຂດເມືອງເຮົານີ້ ບໍ່ແມ່ນງ່າຍເດີທຸກຄົນ. ຕ້ອງໄດ້ໃຊ້ ບາງຄັ້ງກໍຊິໃຊ້ລົດຈັກ ແລະ ບາງຄັ້ງກໍຊິໃຊ້ລົດໄຖໃນໝູ່ບ້ານໄດ໋ເນາະ. ບໍ່ແມ່ນໝູ່ບ້ານເພິ່ນ ບາງໝູ່ບ້ານ ແຕ່ວ່າບ້ານເພິ່ນນີ້ຍັງໃຊ້ຄວາຍເນາະ. ຄວາຍນີ້ກໍສາມາດໄຖນາໄດ້ເນາະ. ໂອ້ ໄມ້ເຮົາໝົດເລີຍບໍ່ນີ້? ລອງຍາແຍະເລິງໜ້ອຍ ລອງງ່າຍ ລອງງ່າຍ ງ່າຍປະແທ້. ໂອ້ ອາລິມອແຍະຍາໂຈນງເງຍໂຍນລິມອ. ຕົວແມັດຄືເປັນ ໝູ່ແມັດລິມອ ໝູ່ແມັດ 15,000. ໂອ້ ແປລຳໂນແຍະເທຣຍຍາແຍະ. ອັນນີ້ຄືເຂົາເຈົ້າຈ້າງນະທຸກຄົນ ເຂົາເຈົ້າຈ້າງເພິ່ນ ເພາະວ່າຢູ່ຊົນນະບົດນີ້ເຂົາເຈົ້າບໍ່ໄດ້ມີລົດໃຫຍ່ ແລະ ບໍ່ມີລົດໄຖ ບາງໝູ່ບ້ານເດີ ບ້ານເພິ່ນນີ້ບໍ່ໄດ້ມີ ກໍເລີຍເຂົາເຈົ້າຈ້າງເພິ່ນແມັດໜຶ່ງ 15,000 ກີບ 15,000 ກີບເລີຍ 15,000 ກີບ ກໍຫຼາຍແມັດເຕີບ. ບາດນີ້ຄວາຍເພິ່ນກໍສາມໂຕເນາະ. ອັນນີ້ຄືການໃຊ້ຊີວິດທີ່ລຽບງ່າຍເນາະ ກໍຍັງມີໃຫ້ເຫັນຄູ່ມື້ນີ້ໄດ໋ທຸກຄົນ. ເພິ່ນວ່າຄວາຍເພິ່ນນີ້ກະສາມາດຈະໄຖນາໄດ້. ແວ່ນແລະ ແວ່ນລະຫຍັງ ເອົາມັງກິລົດໄຖເລີຍ ກ່ຽວໄງໄຖນາ. ອໍ ແຕ່ໄມ້ຍັງໄມ່ເຮືອນບໍ່. ບ້ານເພິ່ນນີ້ ບາງຄົນກໍມີລົດໄຖ ແຕ່ສ່ວນຫຼາຍເຂົາເຈົ້າບໍ່ມີລົດໄຖ ກໍເລີຍຕ້ອງໄດ້ໃຊ້ງົວ. ກໍເພາະສະນັ້ນໃນການໄຖນາເນາະ ກໍຍັງໃຊ້ແບບງົວແບບຄວາຍໄດ໋ເນາະ. ໂອ້ ເມື່ອກີ້ຄົມເວົ້າຜິດເນາະ ເວົ້າງົວ ລືມ ກໍຕ້ອງໄດ້ໃຊ້ຄວາຍທຸກຄົນເອີຍເນາະ. ນີ້ລະວິຖີຊີວິດໝູ່ບ້ານເພິ່ນເດ້. ເອົາ ຫາເບິ່ງໄດ້ຍາກເນາະ. ນີ້ ມາຕົ້ມມາທາງຫຍ້າໂຈກເອີຍ. ອໍ ແຊະບໍ່ ແມ່ນຕຸກີ້. ອໍ ມາແວ່ນ ແຍະແວ່ນລະວາວແຍະ. ອໍ ອໍ ອັນນີ້ຄືລາວໄປສົ່ງໄມ້ເຂົາເຈົ້າ ຫຼັງຈາກເພິ່ນສົ່ງຢູ່ເຮືອນຂອງເຂົາເຈົ້າຢູ່ໃນແລ້ວ ແລ້ວເພິ່ນກໍຊິເມືອ ເຮືອນເພິ່ນກໍໜ້າຈະຢູ່ໃນພຸ້ນລະນະ. ນີ້ ເອົາ ເຊະເຈືອນແຍະໄງກິນຍາບຸນມວຍ. ໂອ້ ອາລັງໜ້ອຍເບະມວຍດາວ. ເບະ ເບະລວງກີໄລກີ. ອໍ ອໍ ທຸກຄົນເອີຍ ເມື່ອກີ້ເຮົາຖາມເພິ່ນວ່າ ເພິ່ນໄດ້ຈັກຖ້ຽວແລ້ວເນາະ ໃນການແກ່ໄມ້ ເພິ່ນວ່າຫາກໍໄດ້ແຕ່ຖ້ຽວດຽວ ເພິ່ນໄປສອງມື້ໃຊ້ເວລາໄດ໋ ໄກສຸດ ເພິ່ນວ່າມື້ວານນີ້ເພິ່ນໄປແຕ່ເຊົ້າ. ໂອ້ ເພິ່ນເລີ ມື້ວານນີ້ເພິ່ນໄປແຕ່ເຊົ້າ ແລ້ວເພິ່ນແກ່ກໍຍັງບໍ່ຮອດ ເພິ່ນນອນຕາມທາງເລີຍເນາະ. ຄວາຍນີ້ລາກເອົາ ເມື່ອນອນຕາມທາງຕອນເຊົ້າ ມື້ເຊົ້ານີ້ແຫຼະ ເພິ່ນກະລາກແຕ່ເຊົ້າອີກເນາະ ເພື່ອຈະສົ່ງໃຫ້ເຈົ້າຂອງເພິ່ນ. ນີ້ເຮືອນເຂົາເຈົ້າຢູ່ນີ້. ໂອ້ ອັນຕະຕາຍແລ້ວວິເລີຍ. ໂອ້ ລະມາທີເຣຍຍາຊາໂຈ. ໂອ້ ເພິ່ນວ່າ ຄວາຍເພິ່ນລາກນີ້ໄດ້ເຮືອນສອງຫຼັງແລ້ວ ເຮືອນເຂົາເຈົ້າ ແຕ່ວ່າໃຊ້ແຮງດ້ວຍນ້ອງຄວາຍ. ໂອ້ ເຈົ້ານີ້ຮັບຈ້າງເຂົາເນາະ. ແມ່ນ. ໂອ້ ຮັບຈ້າງແນວໃດລະນີ້? ແກ່ຖ້ຽວໜຶ່ງແນວໃດ? ໄລ່ເປັນແມັດ. ໂອ້ ໄລ່ເປັນແມັດເປັນໂຕບໍ? ເອີ ແມັດໜຶ່ງ 15,000. ແຕ່ວ່າມັນໄກຫຼາຍເນາະ. ໂອ້ ໄມ້ແມັດໜຶ່ງເນາະ. ເຮືອນຂອງເຂົາເຈົ້າກໍແນວນີ້ໄດ໋. ຍັງບໍ່ທັນຮອດເນາະ. ເອີ ໄປ ເພິ່ນວ່າຍັງບໍ່ທັນໄດ້ຮອດ. ອັນນີ້ຄືເຮືອນໜ້າຕາຂອງເຂົາເຈົ້າ ທີ່ຕ້ອງໄດ້ໃຊ້ເຫື່ອໃຊ້ແຮງຄືຄວາຍນັ້ນເອງ ຕ້ອງໄດ້ລາກໄດ້ປະມານນີ້ເລີຍ ໄດ້ເຮັດຕາມທີ່ທຸກຄົນໄດ້ເຫັນນີ້ແຫຼະ ກໍຄືນ້ອງຄວາຍເພິ່ນນີ້ແຫຼະ. ສະບາຍດີ ສະບາຍດີ. ນີ້ ໂອ້ ເອົາ ນີ້ແຫຼະ ເຮົາກໍນຳໄປເລື້ອຍໆ ຈົນເຖິງໝູ່ບ້ານເພິ່ນ. ໂອ້ ໄມ້ເພິ່ນໄດ້ນີ້ ບໍ່ແມ່ນທຳມະດາເດ້ ນີ້ເຕັມເລີຍນີ້ແຫຼະ. ມີແຕ່ເພິ່ນວ່າມີແຕ່ຄວາຍເພິ່ນນີ້ແຫຼະລາກເອົາເນາະ. ໄມ້ບັກຫຼາຍໆນີ້ນະທຸກຄົນ ເຕັມເຮືອນເພິ່ນເລີຍ. ຄືຄົມເວົ້າລະ ບາງໝູ່ບ້ານວິຖີຊີວິດກໍແຕກຕ່າງກັນຫຼາຍ ແຕ່ວ່າບາງໝູ່ບ້ານນີ້ກໍຕ້ອງໄດ້ໃຊ້ປະມານນີ້ແບບດັ້ງເດີມເລີຍ. ອັນນີ້ເຮົາບໍ່ໄດ້ຈັດສາກ ຫຼືວ່າສ້າງພາບອີ່ຫຍັງ ແຕ່ວ່າອັນນີ້ຄືຄວາມຈິງຍັງໃຫ້ເຫັນຢູ່ຄູ່ມື້ນີ້ເນາະ. ເອົາ ເອົາລອງຍາເລີຍ. ໂອ້ ນີ້ແຫຼະເຈົ້າຂອງໄມ້ເພິ່ນທີ່ຈ້າງອ້າຍເພິ່ນເນາະ ລາກເອົາມາແຕ່ພູພຸ້ນ. ໂອ້ໂຫ ແຍະນໍ ອາລິມໍ ແຍະປິດປະ ແຍະຈ້າງອັນ ຈ້າງເກ ຈ້າງມາຍຸບເກ ຍຸບນະ. ອໍ ເຮົາຖາມວ່າເຈົ້າໃຫ້ອັນອ້າຍເພິ່ນລາກ ຫຼືວ່າຮັບເໝົາໂຕນີ້ໝົດເທົ່າໃດ? ເພິ່ນວ່າກະ ຖ້າຊິເວົ້າລວມແລ້ວກະມີແຕ່ແບບຜູ້ໜຶ່ງຊ່ວຍຜູ້ໜຶ່ງນະ ຊ່ວຍເຫຼືອເຊິ່ງກັນແລະກັນ. ແທ້ຈິງມັນອັນນີ້ກະຮູ້ຢູ່ແລ້ວເນາະ ເອົາເປັນການສ່ວນຕົວເພິ່ນເຂົາຊະ. ເອີ ເຂົາໄດ້ເທົ່າໃດກໍແລ້ວແຕ່ເຂົາ ເຂົາໝົດເທົ່າໃດກໍແລ້ວແຕ່ ແຕ່ວ່ານີ້ຄືວິຖີຊີວິດເພິ່ນ. ເອີ ຄົນເລື່ອຍນີ້ກໍຕ່າງເນາະ. ຕ່າງ ຂອງເພິ່ນເອງບໍ່ເລື່ອຍ? ແມ່ນ. ກ່ອນຊິໄດ້ ຈ້າງແກ່ຢ່າງດຽວເນາະ. ພູໂຕນັ້ນບໍ່? ພູສູງພຸ້ນບໍ່? ແມ່ນ. ໂອ້ ຫຼືວ່າກາຍ ກາຍເລີຍ? ໂອ້ ກາຍ ເບື້ອງນັ້ນເລີຍ ກາຍຂ້າມຟາກພຸ້ນທຸກຄົນເນາະ ຍາວໆພຸ້ນ ຂ້າມໄປພຸ້ນອີກ. ຍັງຫຼາຍບໍ່? ໄມ້ຍັງຫຼາຍບໍ່? ຫຼາຍເຕີບ. ໂອ້ ຍັງຫຼາຍເຕີບພຸ້ນແຫຼະເພິ່ນເວົ້າ. ຖ້າສົມມຸດວ່າແກ່ເບິດນີ້ ໄລ່ເປັນເງິນຄ່າຮັບຈ້າງແກ່ນີ້ໄດ້ປະມານເທົ່າໃດ? ໂອ້ຍ ຄັນໄລ່ເປັນເງິນກະໄດ້ຢູ່ ຄັນເປັນເງິນກະຫຼັງໜຶ່ງປະມານ 20 ລ້ານ. 20 ລ້ານ. ແກ່ 20 ຫຼື 25 ອີງຕາມເຂົາໄລ່ເປັນແມັດ. ປະມານ 20 ລ້ານ. ນີ້ນ້ອງຄວາຍເພິ່ນເມືອແລ້ວ. ຕຸ້ຍຕຸ້ຍໄດ໋. ເຮືອນກໍມີແຕ່ວ່າເຮືອນໄມ້ໝົດເລີຍໄດ໋ ເປັນຫຼັງເປັນຫຼັງ. ຍິ້ມເປື່ອຍໆແລ້ວ ຮອດເຮືອນແລ້ວ. ໂອ້ໂຫ ໄປທາງໃດຕໍ່ບັດນີ້? ເອີ ເອົານ້ອງຄວາຍເພິ່ນເມືອແລ້ວບັດນີ້ໄດ໋. ເອົາ ໂຢ ເພິ່ນຢູ່ໃນພຸ້ນແຫຼະ ເພິ່ນກຳລັງເຮັດກິນ ເຮັດຢູ່ຄົວກິນຢູ່. ເອີ ເບິ່ງໄດ້ບໍ່? ເບິ່ງໄດ້ບໍ່ລຸງ? ຂຶ້ນເບິ່ງໄດ້ບໍ່? ເຮົາຈະມາເບິ່ງວິຖີຊີວິດຂອງເຂົາເຈົ້າເນາະ. ອ້າວ ນີ້ແຫຼະ ກ່ອນທີ່ເພິ່ນໄດ້ເຮືອນຊານບ້ານແປນ ຕ້ອງໄດ້ໃຊ້ເຫື່ອໃຊ້ແຮງໃຊ້ກຳລັງໃຊ້ງົບ ເຂດຊົນນະບົດນີ້ແຫຼະ. ເອີ. ໂອ້ ປະມານນີ້. ໂອ້ ໄດ້ຫຍັງ ຫອມແທ້. ໂອ້ ໄກ່ເນາະ ໄກ່ ໂຕໄກ່. ໂອ້ຍ ໄກ່ລາດເຮົາເອງບໍ່ ຫຼືວ່າໄກ່ພັນນີ້ຫຍັງ? ໄກ່ລາດ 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 ໄກ່ບ້ານເນາະ ໄກ່ບ້ານ. ປໍ ເພິ່ນກຳລັງປີ້ງອາຫານແລງສູ່ຄອບຄົວກິນ. ເອີຍ ສຸດຍອດທຸກຄົນເອີຍ. ນີ້ ອັນນີ້ຈະເປັນອາຫານຄອບຄົວຂອງເຂົາເຈົ້າ. ບາງໝູ່ບ້ານກໍໄດ້ມີອາຫານແຊບໆໃຫ້ກິນ ແລະ ບາງໝູ່ບ້ານກໍຄືເວົ້າແຫຼະ ລວກຜັກຈ້ຳແຈ່ວເນາະ. ຈ້ະ ຈ້ະ. ເອົາ ຂອບອົກຂອບໃຈ. ອັນນີ້ແຫຼະຊິເປັນຜ້າອ້ອມແອມ ຫຼືວ່າ ບໍ່ແມ່ນອ້ອມແອມ ຜ້າປູເນາະ. ເອົາ ຂອບໃຈ ຂອບໃຈ ບໍ່ເປັນຫຍັງ ເຮົາຍັງຊິເລາະກ່ອນ. ໂອ້ ເພິ່ນວ່າຖ້າຢາກກິນ ເພິ່ນຊິແຕ່ງພາເຂົ້າພານ້ຳ ບໍ່ເປັນຫຍັງ. ຂອບໃຈເດີ ຂອບໃຈເດີ. ໂຕນີ້ເດ້ທຸກຄົນ ຈະເປັນຫ້ອງ ຈັກຄົນແລະລູກຊາຍ? ລູກຊາຍເນາະ ໂດຍ 15 ຄົນ. ໂອ້ ລູກຊາຍ 15 ຄົນ. ປ້າ ຜູ້ເປັນພໍ່ນີ້ຊອກເງິນນີ້ເນາະ. ແມ່ນ. ໂອ້ ຈົນສຸດຍອດເນາະ. ນີ້ແຫຼະ ເພິ່ນເຮັດເປັນຫ້ອງນະທຸກຄົນເນາະ. ໜ້າຈະຫຼາຍຄົນແລ້ວແຫຼະ ຢູ່ນຳກັນໂຕນີ້. ຢູ່ນຳກັນປະມານຈັກຄົນລຸງ? ສາມ ສາມຄົນຢູ່ໃນເຮືອນນີ້ໃດ໋. ສາມຄົນ ຫຼື ສາມຄອບຄົວ? ສາມຄອບຄົວ. ໂອ້ ສາມຄອບຄົວ ແຕ່ຢູ່ເຮືອນຫຼັງດຽວນີ້ສາມຄອບຄົວທຸກຄົນເອີຍເນາະ. ເພິ່ນເຮັດເປັນຫ້ອງປະມານນີ້ແຫຼະ. ເອົາ ຂອບໃຈ ຂອບໃຈເດີ. ນີ້ລະ ເຮົາຈະໄດ້ຂຶ້ນເບິ່ງວິຖີຊີວິດຂອງເຂົາເຈົ້າເນາະ. ຄືຄວາມເວົ້າແຫຼະ ເປັນວິຖີຊີວິດທີ່ລຽບງ່າຍເນາະ ສະບາຍໆ ເຂົາເຈົ້າຢູ່ຢ່າງມີຄວາມສຸກ ຫາເບິ່ງໄດ້ຍາກ ໄດ້ຍາກຫຼາຍ. ຈະເປັນຍາມຕອນແລງ ພໍດີຝົນຕົກລິນເລື້ອຍໆເນາະ ປອກແປກ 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 ຝົນຕົກ ກໍຊິເຮັດໃຫ້ເຮົານອນຫຼັບສະບາຍ. ໂອ້ຍ ຟືນເພິ່ນເກັບນີ້ທຸກຄົນເນາະ ແຕ່ລະໝູ່ບ້ານ ແຕ່ລະຊົນນະບົດນີ້ ໂອ້ໂຫ ຄວາມຂະຫຍັນຂັນແຂງຂອງເຂົາເຈົ້າສຸດຍອດ. ຟືນມີແຕ່ເຕັມ ມີແຕ່ວ່າໃຫຍ່ໆເລີຍ ດົນຟືນຂອງເຂົາເຈົ້ານີ້ເນາະ. ຜູ້ໜຶ່ງຫາບເອົາ ຫຼືວ່າໃສ່ເຂົ້າອ່ອງໃສ່ກະພ້າວເຫຼັ້ມດຽວ ນີ້ກະຕໍ່ແຫ້ງແລ້ວເນາະ. ແຕ່ວ່າອັນນີ້ກ່ອນມັນຊິເຕັມນີ້ ເອົາເນາະ ຖ້າວ່າເຮົາມີລົດໄຖກະໄຄແນ່ເອີຍ ຫຼືວ່າມີຄວາຍຄືຂອງເຂົາເຈົ້າມື້ກີ້ນີ້ໄຄແນ່ເອີຍ. ໂອ້ ບ່ອນນີ້ຈະເປັນບ່ອນທີ່ເຂົາເຈົ້າເກັບ ບໍ່ວ່າຈະເປັນຖ້ວຍບ່ວງເນາະ. ໂອ້ ມາບໍ່ ໂຍຕະຈິຈາຕະກີ້. ໂອ້ ໂອ້ ຕະຈາແປວ່າເຮັດກິນ. ໄດ້ຫຍັງລະຕະຈາ ໄດ້ຫຍັງລະ? ເບິ່ງເຫັນແໝ ເພາະວ່າໄດ້ຫຍັງລະຂອງກິນ ເພິ່ນກຳລັງເຮັດກິນຢູ່. ເບິ່ງເຫັນແໝ ເບິ່ງ ຂະໜາດຕະນາຈາ. ໂອ້ ນີ້ ຂ້າງໃນເພິ່ນເຮັດກິນທຸກຄົນເອີຍ ເປັນອາຫານທີ່ແຊບໆສູ່ຄອບຄົວ. ຕຣວຍ ຕຣວຍຍາດໄວ້ຫາເກິ່ງ ກໍແປວ່າມະເຂືອກັບໄກ່ເນາະ. ອ່ອມ ເພິ່ນອ່ອມສູ່ຄອບຄົວກິນ. ວິຖີຊີວິດໝູ່ບ້ານເຮົາທຸກຄົນເອີຍ ຄວາມສຸກຢູ່ທີ່ບ້ານເຮົານີ້ແຫຼະ ປະມານນີ້ແຫຼະ. ເອົາ ຂອບໃຈເດີ ຂອບໃຈເດີ. ໃຈດີໄດ໋ບ້ານເພິ່ນໄດ໋ທຸກຄົນເນາະ. ເຮົາມາເຮົາຫຼິ້ນບ້ານເພິ່ນນີ້ ໂອ້ໂຫ ສຸດຍອດ. ແຕ່ວ່າບ້ານເພິ່ນນີ້ບໍ່ໄດ້ມີຕຳເຂົ້າຄືແຕ່ກີ້ ແຕ່ວ່າກໍຍັງໃຫ້ເຫັນຢູ່ໄດ໋ເນາະ ຄົກຕຳເຂົ້າມີຫຍັງຫຼາຍໆຢ່າງ. ອັນນີ້ຈະເປັນຄອກໄກ່ຄອກເປັດເພິ່ນ ຍັງໃຫ້ເຫັນຢູ່. ເອົາ ເຮືອນຂອງເຂົາເຈົ້ານີ້ຕິດໆກັນເລີຍ. ຈະເປັນຍາມຕອນແລງ ເຮົາຊິໄດ້ເຫັນເນາະ ຊີວິດຂອງເຂົາເຈົ້າ. ບາງຄອບຄົວກຳລັງເຮັດຢູ່ຄົວກິນ ບາງຄອບຄົວກຳລັງມາແຕ່ໄຮ່ມາແຕ່ສວນ ພໍດີເລີຍ. ໂອ້ຍ ຈັ່ງແມ່ນເຂົ້າສຸດກັບບັນຍາກາດທຸກຄົນເນາະ. ນີ້ ອ້ອມຮອບທາງນີ້ກໍວິວທິວທັດມັນໃຫ້ໄດ້ເລີຍເນາະ ສຸດຍອດເນາະ. ວິວທິວທັດຊາວບ້ານເພິ່ນນີ້ທຸກຄົນ. ທາງນີ້ກໍຊິມີນາແດ່ເລັກນ້ອຍ. ໂອ້ຍ ເດັກນ້ອຍໄຫ້ແຫຼະທາງນີ້. ມາຕາຈາ ມາຕາຈາ. ເພິ່ນວ່າເຮັດ ກິນເຂົ້າຢູ່. ເມື່ອບົນຈິຈາ ໄດ້ອີ່ຫຍັງແຫຼະຈາໂດຍ? ຈາດຸຍ. ເຂົ້າປຽກ ນີ້ ເຂົ້າປຽກເຂົ້າ ກິນກັບລູກ. ໂອ້ ນີ້ ໂຕມາອຳຍານ. ເຮົາຖາມວ່າພໍ່ເດັກນ້ອຍໄປໃສ? ໄປປ່າແລ້ວ ເຂົ້າປ່າແລ້ວ ຜົວໝອຍ. ໂອ້ ເລາະປ່າແລ້ວ ເພື່ອຈະໄດ້ອາຫານກິນມື້ແລງ. ແຕ່ວ່າຕອນນີ້ຕອນແລງແລ້ວ ກໍໜ້າຈະເອົາໄວ້ເປັນມື້ອື່ນ. ນີ້ອາຫານຄອບຄົວເພິ່ນໄດ໋. ໂອ້ ດູ ດູໃຫ້ໝົດເກ ກະແຈນ ກະແຈນ. ແລ້ວກໍໂຄງໄກ່. ອັນນະບັງ. ອໍ ເພິ່ນກໍຊິໃສ່ແບບ ເຂົ້າປຽກເຂົ້າເນາະ ແລ້ວກະມີໝາກອຶ ຊິມີໜໍ່ໄມ້ແດ່ເລັກນ້ອຍ. ນີ້ຕາແພງເດັກນ້ອຍທຸກຄົນ ສຸດຍອດ. ຈະເອ ອຸ້ຍ ຢ້ານແລ້ວ ເອົາມາແມ່ດາ ເອົາມາແມ່ດາ. ເພິ່ນຢ້ານແລ້ວ ອາດາ ແປວ່າຢ້ານໄດ໋ນີ້. ເອົາ ປະມານນີ້ແຫຼະທຸກຄົນ. ນີ້ຈະເປັນເຮືອນຫຼັງນີ້ ແລ້ວກະໂຕນີ້ກໍໜ້າຈະເປັນເຮືອນພໍ່ປູ່ແມ່ຍ່າເພິ່ນ ເພາະວ່າຜົວເພິ່ນກະເຂົ້າປ່າແລ້ວເນາະ ຂະເຈົ້າກໍໜ້າຈະລົງເຮືອນເນາະ ກໍຊິຢູ່ກໍບໍ່ໄກດອກ ກໍຢູ່ໃກ້ໆນີ້ ລົງເຮືອນນີ້. ໂຕນີ້ກໍຊິເປັນເຮືອນພໍ່ປູ່ແມ່ຍ່າເພິ່ນ. ສ່ວນຫຼາຍນີ້ຜູ້ຍິງເຂດຊົນເຜົ່າກະໂດ ຊົນເຜົ່າປະໂກະນີ້ ຜູ້ຍິງນີ້ມາຢູ່ນຳຜົວ ກໍໜ້ອຍສຸດທີ່ວ່າຜູ້ຊາຍມາຢູ່ນຳເມຍ ປະມານນີ້. ນີ້ຊາວບ້ານເພິ່ນ ເອົາ ເຮືອນຫຼັງນີ້ ປໍ ເປັນຢູ່ກອງຕາລ່າງນີ້ ເພິ່ນເຮັດໜ້າຈະສູງເດ້ ປະມານນີ້ ແລ້ວກໍຊິມີເຕົາໄຟແດ່ຢູ່ເທິງ. ໂອ້ໂຫ ເຫັນຄັ້ງແລກທີ່ວ່າເຮືອນສູງກວ່າໝູ່ ແຕ່ວ່າມີເຕົາໄຟ. ສ່ວນຫຼາຍກໍຊິເປັນເຮືອນທີ່ມີເຕົາໄຟ ກໍຕ່ຳໆ ເຂົາເຈົ້າເຮັດໄດ໋. ນີ້ເຮືອນຫຼັງຍາວໆ ເຮືອນສະໄໝແຕ່ກີ້ ເຮືອນລຸ້ນປູ່ລຸ້ນຍ່າພໍ່ແມ່ແຕ່ກີ້ເດ້. ຫາເບິ່ງໄດ້ຍາກແດ່ເນາະ ບາງຫຼັງກໍຊິປ່ຽນໄປ. ອັນນີ້ຈະເປັນເຮືອນດັ້ງເດີມ ບໍ່ຕ່ຳກວ່າປະມານ 20 ຫຼື 30 ປີ ເຮືອນຫຼັງນີ້. ໂອ້ໂຫ ແຕ່ວ່າທາງຫຼັງຂອງເຮືອນຫຼັງນີ້ກໍຊິມີເຮືອນມຸງຫຍ້າ ໜ້າຈະເປັນເຮືອນຄົວຂອງເຂົາເຈົ້າເດ້. ທາງນີ້ກໍຈະມີເຮືອນມຸງຫຍ້າຄືກັນເນາະ. ອ້າວ ຄົນຫວຽດນະ. ເອົາ ໄປຊື້ອີ່ຫຍັງເດ້? ເອົາມາໜູເປລ ເອົາມາໜູເປລ ດິ ອໍ ດິເມືອເຢ ດິເມືອເຢ Đi Phú Xảo. Đi con em. ອໍ ເພິ່ນກໍເວົ້າຫຍອກເຮົາຄືນ ເຮົາຖາມວ່າຊິໄປຊື້ຫຍັງ ໂອ້ ໄປຫາຫຼິ້ນຜູ້ສາວ. ເອົາ ນີ້ ຄົນຫວຽດນີ້ດຸໄດ໋ເນາະ. ໂອ້ໂຫ ສຸດຍອດ ນີ້ ກວ່າຈິຈາເລີຍ ກວ່າ ຖາມວ່າກິນເຂົ້າແລ້ວບໍ່ ຫຼືວ່າແລ້ວແລ້ວ? ອ້າວ ໂອ້ຍ ນີ້ ຮຽບຮ້ອຍແລ້ວ ຄົນຫວຽດ ເພິ່ນວ່າເອົາຫົວສີໄຄເນາະ ມາເອົານຳຊາວບ້ານ. ເຂດເຮົານີ້ໃຈດີ ໃຈດີໄດ໋ ເວລາແຂກຄົນຄືແນວນີ້ແຫຼະ ເຂົາເຈົ້າມາຂໍແບບໂດຍທີ່ບໍ່ໄດ້ເສຍເງິນເລີຍໄດ໋. ຖ້າວ່າເພິ່ນໄປຊື້ຫົວສີໄຄຢູ່ເມືອງກໍໜ້າບໍ່ຕ່ຳກວ່າແຫຼະ 3-4 ພັນກີບເນາະ ແຕ່ວ່າອັນນີ້ເຂົາເຈົ້າຂໍຊື່ໆ. ເອົາ ໂອ້ຍ ນ້ຳໝອກທຸກຄົນເນາະ ໝອກລົງມາແລ້ວ ຊິເປັນຕອນແລງແດ່. ໂອ້ໂຫ ນີ້ຄືວິຖີຊີວິດຊົນເຜົ່າກະໂດ ຢູ່ທີ່ເມືອງສະໝວຍ ແຂວງສາລະວັນ ອ້ອມຮອບພູເຂົາແຫ່ງນີ້ ເຢັນຕະຫຼອດປີ ຝົນຕົກເນາະ. ນີ້ ເຮັດໃຫ້ບັນຍາກາດສົດຊື່ນ. ເມືອຍະຕະ ເມືອຍະຕະ. ເຮັດຫຍັງຢູ່ຂ້າງໃນເຮືອນ ຖາມວ່າ. ໂອ້ ປົບໝົດແລ້ວ ໄດ້ຍິນສຽງເຮົາລະປົບໝົດແລ້ວ. ນີ້ ເບິ່ງ ຂຶ້ນໄປເບິ່ງ ໂອ້ຍ ຂັ້ນໄດຂຶ້ນເຮືອນເພິ່ນທຸກຄົນ. ນີ້ ອຶບ ຕ້ອງຄ່ອຍໆຂຶ້ນໄດ໋ ອຶບ. ເອີ ເດັກນ້ອຍເນາະ. ຈິຈ້ານັງ ເຮົາຖາມກິນເຂົ້າບໍ່ ເພິ່ນວ່າແມ່ນ. ໂອ້ຍ ເປັນຕາແພງແທ້ເດັກນ້ອຍບ້ານນີ້. ເອົາມາບົນຈິຈ້າມາ ໄດ້ຫຍັງລະກິນ? ຮະ? ກິນເຂົ້າແລ້ວລະ. ໂອ້ ກິນເຂົ້າແລ້ວລະກໍມີ ໂພນນະ. ເບິ່ງຊ່ອງອີ່ຫຍັງນີ້ ຊ່ອງເອົາມາໃຫ້ດາວ ຊ່ອງເອົາມາ ຊ່ອງ 7 ຊ່ອງ 7 ຊ່ອງ 24. ໂອ້ ເບິ່ງຊ່ອງ 24 ອັນນີ້ຈອມກາງໄທ ຈອມ. ໂອ້ ເຮົາຖາມວ່າເບິ່ງຊ່ອງ 24 ຮູ້ພາສາໄທບໍ່? ເພິ່ນວ່າຮູ້. ເອົາແຫຼະ ພາສາລາວ ພາສາໄທ ໂຕໃດຮູ້ຫຼາຍກວ່າ? ພາສາໄທຫຼາຍ. ໂອ້ ຄົນຊົນເຜົ່າກະໂດນີ້ ບ້ານເພິ່ນນີ້ ຮູ້ພາສາໄທຫຼາຍກວ່າພາສາລາວ. ເພິ່ນເບິ່ງຊ່ອງ 24 ຊ້ຳ. ປາໂທ້ ເມື່ອລະໂຍກູວິດເກວເບີບົນຈິຈາ. ອໍ ເພິ່ນກຳລັງເຮັດກິນໄດ້ຍາມຕອນແລງເນາະ. ວິຖີຊີວິດຂອງເຂົາເຈົ້າ ເອົາ ເປັນວິຖີທີ່ລຽບງ່າຍຫຼາຍ. ຝົນນີ້ກໍສຸດຍອດເນາະ ປອກແປກ ປອກແປກ. ຖ້າເປັນຄົມນີ້ ຍາມຕອນແລງນີ້ຄືຊິນອນຫຼັບໄດ້ດີ. ນອນຫຼັບສະບາຍເລີຍໄດ໋ ຝົນຕົກນີ້ ປອກແປກ ປອກແປກ ປອກແປກ. ໂອ້ໂຫ ຟືນເຂົາເຈົ້ານີ້ຄືຊິປຽກໝົດແຫຼະເນາະ ຝົນຕົກ. ອໍ ຢູ່ໃນບໍ່? ເຫັນຄົນຢູ່ໃນ. ຈະເອ ໄມ້ນະຕາທາຍນີ້ໄປງ່າຍ. ໂອ້ ມີຄົນຢູ່ໃນເດ້. ເຮືອນນີ້ເຮືອນຫຼັງຍາວ. ທາງນີ້ຄືເຂົາເຈົ້າຫຼິ້ນໝາກກະຕໍເມື່ອກີ້ນີ້ເນາະ. ອ້າວ ເປັນເດີ່ນກະຕໍຂອງເຂົາເຈົ້າທຸກຄົນເອີຍ. ແລ້ວກະທາງຫຼັງຂອງໝູ່ບ້ານເຂົາເຈົ້ານີ້ກະຊິມີອັນນັ້ນ ມີນາເນາະ ນາຂອງຊາວບ້ານ. ຫາເບິ່ງໄດ້ຍາກໃນຍາມຕອນແລງໆ ຈັ່ງຊີ້ໄດ໋ເນາະ. ເຮົາກະສ່ວນຫຼາຍມັກໄປນຳທີມງານ ກະສ່ວນຫຼາຍກະມັກໄປແຕ່ຕອນເວັນໆ ພຸ້ນແຫຼະ ຫຼືວ່າຕອນເຊົ້າ. ພໍດີເຮົາໄປຕອນເຊົ້ານີ້ ຊາວບ້ານເພິ່ນເນາະ ເຂົາເຈົ້າໄປໄຮ່ໄປສວນ ກະເລີຍບໍ່ໄດ້ເບິ່ງ ຫຼືວ່າມັນເຂົ້າຍັງບໍ່ເລິກເຖິງວິຖີຊີວິດເຂົາເຈົ້າ. ແຕ່ວ່ານີ້ຍາມຕອນແລງກະບາງຄົນກະກັບມາແຕ່ໄຮ່ມາແຕ່ສວນແລ້ວ. ໂອ້ໂຫ ມີລູກທາງໜ້າ ແລະ ທາງຫຼັງເລີຍ ມໍເຕີໄຊເອື້ອຍຜູ້ນັ້ນນະ. ເອົາມາລະເຍົາດິສະສັດເຕີເນາະ. ສັດຕະລັນຕຣວຍ ລະມາໃຫ້ປະສົມບໍ່? ລະໄອ້ສັດນີ້ເກມາຢູ່ນັ້ນຈ້າເລິງ? ອັນເລິງຫົວອາຫານ. ອໍ ປະສົມເລິງຫົວອາຫານ. ໂອ້ ທຸກຄົນເອີຍ ຍາມແລງໆ ນີ້ກໍຈະໄດ້ເຫັນຊາວບ້ານ ວິຖີຊີວິດຊາວບ້ານເພິ່ນນີ້ກຳລັງເຮັດຫົວອາຫານໄກ່ເນາະ ປະສົມກັບຫົວອາຫານເພິ່ນວ່າ ນີ້ອາຫານໄກ່ເພິ່ນນີ້. ໂອ້ ປະສົມກັບເຂົ້າປ່ຽນ ປະສົມກັບຮຳ ປະມານນີ້ເດ້. ເອົາ ປືດເອົາດຸງຫຍ້າຢາມາ. ໂອ້ ອັນນີ້ປືດເລີດຸງ. ເຮືອນປ້າເພິ່ນນີ້ໄດ໋ ສົມພໍເຫັນຄັກແນ່ ດຸງໃນບ້ານນະເຕ. ເຕ ອີເກ ປະຊາຊົນ. ອໍ ຄືມາວີໂຕະວີຕັງກັນງານໃນບ້ານ. ໂອ້ ຄືວ່າຈະເປັນເຮືອນໃນບ້ານເພິ່ນ ແຕ່ວ່າເພິ່ນວ່າບໍ່ແມ່ນ ຈະເປັນເຮືອນປະຊາຊົນທຳມະດາ. ເອົາ ຄືວ່າແຫຼະ ຖ້າເຮົາດຸເຮົາຂະຫຍັນກະພໍມີພໍໃຊ້ຢູ່ປະມານນີ້ເນາະ. ໜ່ວຍແອມມາຈ່າຍແຍະນັ້ນເນາະ. ໂຕນີ້ຈະເປັນ ອໍ ຈະເປັນອ້າຍນ້ອງຂອງ ໂອ້ ໂອ້ ຈະເປັນອ້າຍນ້ອງເຂົາ ຫຼືວ່າລູກຫຼານເພິ່ນໝົດໄດ໋. ນີ້ຍາດຕິພີ່ນ້ອງນີ້ ໂຕມາທຳງານເລີຍໂຮມ ບໍ່ເຫັນເຂົາເຈົ້າ ອັນນັ້ນກໍຍັງ ເຮືອນຍັງບໍ່ແລ້ວເທື່ອເນາະ ກຳລັງເຮັດຢູ່. ນີ້ທາງນີ້ກໍຈະເປັນຍາດຕິພີ່ນ້ອງຂອງເພິ່ນຢູ່. ໂອ້ ເຢີຈິຈ້າມາ ເອົາມາຕະບົນໄປ. ຖາມວ່າກິນເຂົ້າກິນນ້ຳແລ້ວຫຼືວ່າ ເພິ່ນວ່າແລ້ວແຫຼະ. ໄດ້ຫຍັງຂອງກິນ? ບໍ່ໄດ້ຫຍັງເນາະ. ເຢີແປດລວງແຕ່ເນາະເຢີ. ອໍ ຖາມວ່າລະດຳນາແລ້ວ ຍັງບໍ່ທັນແລ້ວ ແຕ່ວ່າໄຮ່ເດ້ ເສຍຫຍ້າໄຮ່ແລ້ວແລ້ວບໍ່ເນຍ? ແລ້ວແຫຼະ. ອໍ ເປັນທີ່ລຽບຮ້ອຍແລ້ວເນາະ ໄຮ່ນີ້. ໂອ້ ຕົວນີ້ຈະເປັນຮັງຕໍ່ເພິ່ນມັດໄວ້ຢູ່ເທິງທຸກຄົນເອີຍ. ເອົາ ຂອບໃຈຫຼາຍໆເດີປ້າເດີ. ເລີ່ມມືດແລ້ວ ບັນຍາກາດທຸກຄົນ ມືດເຂົ້າ ມືດເຂົ້າ ເລີ່ມບໍ່ໄດ້ແສງ ບໍ່ໄດ້ສີເນາະ ກະຊິໄດ້ແຕ່ຊ່ຳນີ້ລະ. ເອົາ ທຸກຄົນເອີຍ ກະຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ ແລະ FC ທີ່ຮັກແພງເນາະ ໄດ້ເຂົ້າມາຮັບຊົມ ແລະ ກໍມາເບິ່ງວິຖີຊີວິດອີກຄັ້ງໃນໝູ່ບ້ານຊົນນະບົດ ເມືອງສະໝວຍ ແຂວງສາລະວັນ. ຊິມີພາສາກະໂດ ແລະ ພາສາປາໂກະ ແລະ ກໍພາສາກະໄນໄດ້ຢູ່ເມືອງສະໝວຍ, ແຕ່ວ່າໃນໝູ່ບ້ານນີ້ກໍຊິມີເປັນພາສາປາໂກະກະໂດປົນກັນທຸກຄົນເອີຍ. ກະຂໍຂອບອົກຂອບໃຈທຸກຄົນຫຼາຍໆ. ວິຖີຊີວິດຍາມແລງໆ ບາງຄົນກະເອົາຄວາຍມາແຕ່ປ່າເນາະທຸກຄົນ. ອັນນີ້ຄືເຂົາເຈົ້າໄດ້ເອົາຄວາຍເພື່ອຈະແກ່ໄມ້ເນາະ ແລ້ວກະມີ ວິຖີຊີວິດອາຫານຊາວບ້ານເພິ່ນເນາະ ເຮັດຢູ່ຄົວກິນຍາມແລງ ແລ້ວກະ ໂອ້ ຫຼາຍຢ່າງ ຄືທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ ໃນໝູ່ບ້ານນີ້ກໍຂຶ້ນຢູ່ກັບເມືອງສະໝວຍ ແຂວງສາລະວັນ ຊິເປັນວິຖີຊີວິດຊົນເຜົ່າຍາມຕອນແລງ. ຂໍຂອບອົກຂອບໃຈທຸກຄົນຫຼາຍໆ ກາບວ່າສະບາຍດີທຸກຄົນ. ພົບວິດີໂອຖັດໄປເນາະ ວ່າເຮົາຊິໄປໃສ. ບາງທີເຮົາຍັງຢູ່ໃນບ້ານນີ້ເນາະ ບາງທີມີຜູ້ໃສຜູ້ສາວງາມ ເຮົາກໍຊິມາຕາມຕິດໃຫ້ທຸກຄົນອີກຄັ້ງທຸກຄົນ.